ມື້ນີ້ບ່າວດົງກະຈະພາທຸກຄົນມາກິນປາເຜົາ ຫຼືວ່າພັນປາພາສາບ້ານເຮົາ ຫຼືວ່າທາງພາສາໄທກໍຈະເອີ້ນວ່າໝ້ຽງປານະທຸກຄົນ. ຕັດມາຕອນນີ້ກະນາງເພິ່ນກຳລັງເຜົາປາຢູ່ທຸກຄົນເອີຍ. ປາກະຖືວ່າໂຕໃຫຍ່ຢູ່ນະ ນານສຸກ ໃຊ້ເວລາດົນການເຜົາປານີ້ ຕ້ອງເຮັດໄຟອ່ອນໆ ດົນໆ ຈັ່ງພິກເທື່ອໜຶ່ງ. ຖ້າເຮົາພິກດຸກະ ມັນຈະເຮັດໃຫ້ເກັດປານີ້ມັນລູມອອກນະທຸກຄົນເນາະ. ນີ້ ຕອນນີ້ປາເຮົາກໍເລີ່ມສຸກແລ້ວທຸກຄົນ ພ້ອມກິນແລ້ວບາດນີ້. ນາງເພິ່ນກໍເລີ່ມກ່ອນເລີຍບາດນີ້. ເອົາ ຄຳແລກ ເພິ່ນວ່າຂໍຄຳແລກກ່ອນວ່າ ນາງເພິ່ນເປັນຄົນເຜົາ ນາງເພິ່ນຂໍຊິມກ່ອນເພິ່ນວ່າ. ນີ້ ສຳລັບແຈ່ວຂອງເຮົາກໍເຮັດເອງເດີທຸກຄົນເດີ ແຈ່ວຖົ່ວດິນງ່າຍໆນະທຸກຄົນເນາະ ກະເຮັດກິນເອງ ຊື້ມາແລ້ວກໍເຮັດກິນເອງນະທຸກຄົນ. ເຂົ້າປຸ້ນເຮົາມື້ນີ້ຖືວ່າມັນບໍ່ຢາກອັນນັ້ນປານໃດ ມັນບໍ່ງາມປານໃດທຸກຄົນເອີຍ ກະຕ້ອງຂໍໂທດຂໍອະໄພນຳທຸກຄົນຫຼາຍໆເນາະ. ສຳລັບດົນໆ ຈັ່ງໄດ້ກິນເທື່ອໜຶ່ງ ສຳລັບບ່າວດົງແລ້ວຖືວ່າແຊບຂະໜາດທຸກຄົນເອີຍ. ນີ້ ຕອນນີ້ນາງເພິ່ນຂໍຊິມກ່ອນ ເພິ່ນວ່າ ຂໍຊິມສີມືຕົວເອງວ່າ ມັນຊິເປັນຈັ່ງໃດ ວ່າຍັງຄືເກົ່າຢູ່ບໍ່ວ່າ. ວ່າແຊບໆໆ ກິນຍາມໃດກໍແຊບເນາະທຸກຄົນເນາະ. ນີ້ ບາດນີ້ບ່າວດົງມາລອງເບິ່ງວ່າ ຈະເປັນຈັ່ງໃດ ແຊບຄືເກົ່າບໍ່ສີມື. ນີ້ ກິນກໍກິນສອງຄົນນີ້ລະທຸກຄົນເອີຍ ເພາະວ່າເຮົາກໍມາຢູ່ໄກບ້ານໄກເມືອງເນາະ ດົນໆ ໄດ້ກິນເທື່ອໜຶ່ງກໍຖືວ່າສຸດຍອດແລ້ວທຸກຄົນ ເມນູນີ້. ສຳລັບແຖວບ້ານທຸກຄົນເຮັດກິນຄືກັນບໍ່? ນີ້ແຫຼະທຸກຄົນ ສຳລັບເຂດແຖວບ້ານບ່າວດົງກໍຈະມັກກິນແບບນີ້ລະທຸກຄົນ ກິນເປັນອາຫານວ່າງ ຫຼືວ່າກິນຍາມແລງກໍໄດ້ນະທຸກຄົນ ກິນຍາມທ່ຽງ ຍາມໃດກໍໄດ້ ມາແຕ່ເຮັດວຽກເມື່ອຍໆ ກໍກິນເຂົ້າໄປກໍແຊບນະທຸກຄົນເນາະ. ກະຢາກກິນພ້ອມໜ້າພ້ອມຕາກັນເນາະທຸກຄົນ ຢາກກິນພ້ອມພໍ່ພ້ອມແມ່ຢູ່ບ້ານນະທຸກຄົນເນາະ. ກະຄິດຮອດເພິ່ນຢູ່ ແຕ່ເຮັດແນວໃດ ເຮົາກະມາເຮັດວຽກເຮັດງານຢູ່ໄກ ກະເລີຍ ກະໄດ້ແຕ່ຄິດຮອດນັ້ນແຫຼະທຸກຄົນເອີຍ. ສຳລັບປີໃໝ່ປີນີ້ ບ່າວດົງກໍບໍ່ໄດ້ກັບບ້ານດອກທຸກຄົນ ກະຍັງເຮັດງານຢູ່ຄືເກົ່າ. ກະພຸ້ນແຫຼະ ຄິດວ່າໜ້າຈະສົງການທຸກຄົນ ກັບບາດດຽວ ເກັບເງິນເກັບຄຳພໍໄດ້ຄ່າລົດຄ່າລາງ ແລ້ວກໍຈັ່ງກັບນະທຸກຄົນເນາະ. ສຳລັບມື້ນີ້ກໍກິນຖືວ່າແຊບນະທຸກຄົນ ປາເຜົາເຮົາມື້ນີ້ໂຕບັກໃຫຍ່ ກິນສອງຄົນນະ ຖືວ່າອີ່ມເລີຍແຫຼະທຸກຄົນເອີຍ ອີ່ມແລ້ວເຂົ້າເລີຍແຫຼະມື້ນີ້ນະ ກິນມື້ນີ້ນະ. ຜັກອີ່ຫຍັງຂອງເຮົາກະຖືວ່າຫຼາຍນະທຸກຄົນມື້ນີ້ເນາະ. ນີ້ ນາງກໍກິນເອົາ ກິນເອົານະທຸກຄົນ ເຮົາກໍກິນໄດ້ຫຼາຍຢູ່ນະທຸກຄົນ. ຫຼາຍໆຄົນກໍອາດຈະສົງໄສວ່າເປັນຫຍັງບ່າວດົງຄືບໍ່ເຫັນອັບຄລິບ ຖ່າຍຄລິບງານເບາະງານບຸນອີ່ຫຍັງຕ່າງໆ ກໍຄືນີ້ແຫຼະທຸກຄົນເອີຍ ບ່າວດົງມາເຮັດງານຢູ່ໄກ ຢູ່ທາງໄທພຸ້ນແຫຼະທຸກຄົນເອີຍ ມາຢູ່ສວນຢູ່ ນັ່ງກິນໄປກິນມາ ພັດກິນໄປກິນມາ ບ່າວດົງກໍເຮັດປາຕົກລົງຈາກໂຕະນະທຸກຄົນເນາະ. ນີ້ ປາກໍເລີຍຕົກລົງຈາກໂຕະນະທຸກຄົນ ເກືອບຖ້ວຍແຈ່ວຕົກລົງນຳ. ຖ້າຖ້ວຍແຈ່ວຕົກລົງໄປນີ້ ໂອ້ ບໍ່ໄດ້ກິນແລ້ວນະທຸກຄົນເອີຍ. ແລ້ວນາງເພິ່ນກໍພາກັນຫົວລະວ່າ ໂອ້ຍເນາະ ຖ້າຖ້ວຍແຈ່ວຕົກລົງໄປນີ້ແລ້ວເລີຍ ບໍ່ໄດ້ກິນເລີຍວ່າ ເພາະວ່າຖົ່ວດິນທີ່ເຮົາຊື້ມາກໍມັນໜ້ອຍນະທຸກຄົນ ຕຳໄດ້ແຕ່ເທື່ອດຽວນະ. ກະຖືວ່າໂຊກດີ ຍັງມີຄວາມໂຊກດີຢູ່ນະທຸກຄົນເນາະ. ກິນໄປກິນມາກໍບ່າວດົງກໍຍົກໂປ້ວ່າແຊບວ່າທຸກຄົນເອີຍ. ກະມື້ນີ້ເຮົາກໍກິນແຕ່ຜັກແດ່ ແລ້ວກະຈັບໄປຈັບມາ ແລ້ວກະຖ້ວຍຜັກກໍຢາກລົງຄືກັນນະທຸກຄົນ. ໂຕະມັນນ້ອຍ ໂຕະມັນນະ ໂຕະນ້ອຍໆໜຶ່ງທຸກຄົນເນາະ ໃສ່ອີ່ຫຍັງກໍໄດ້ບໍ່ຫຼາຍ. ມື້ນີ້ກະສຳລັບຄລິບນີ້ກະຖືວ່າຍາວເລີຍທຸກຄົນ ທຸກຄົນອົດເບິ່ງໄປເດີ ບ່າວດົງກໍຈະພາກໄປເລື້ອຍໆນີ້ລະ ພາກບໍ່ຮູ້ຈະເວົ້າຜິດເວົ້າຖືກເວົ້າອີ່ຫຍັງ ກະຝາກທຸກຄົນກົດໄລກົດແຊໃຫ້ແດ່ເດີເນາະທຸກຄົນເນາະ. ກະພໍດີເຫັນພາກໃໝ່ໆແດ່ ກະພາກຍັງບໍ່ຄ່ອຍເກັ່ງປານໃດ. ຊ່ວງນີ້ບໍ່ຮູ້ເປັນຫຍັງເນາະທຸກຄົນ ກິນຫຍັງກະແຊບ ຮູ້ສຶກແຊບໄປໝົດ. ທຸກຄົນກະເປັນຄືກັນບໍ່ ຖືກຊ່ວງກິນອາຫານແຊບກະແຊບເນາະທຸກຄົນ. ກິນບັກດົນໆນະທຸກຄົນ ຫຍັງກະໝົດເຄິ່ງໜຶ່ງອະ ສອງຄົນກິນເລີຍ. ຄັນຖ້າຫຼາຍຄົນກະກິນກະຈະໝົດໄວຢູ່. ອັນນີ້ ມື້ນີ້ເຂົ້າປຸ້ນເຮົາກະມັນບໍ່ອັນນັ້ນປານໃດນະທຸກຄົນ ກິນໄປກິນມາບ່າວດົງກໍ ໂອ້ຍ ວ່າ ມຶດ ໜັກທ້ອງວ່າ ນັ່ງແນວໃດກໍບໍ່ຄັກ ນັ່ງພຸດພຸດພຸດພີຢູ່ເນາະທຸກຄົນເອີຍ. ກະນີ້ແຫຼະທຸກຄົນເອີຍ ວິຖີຊີວິດຂອງບ່າວດົງກໍໄດ້. ຊ່ວງນີ້ກໍຄືວ່ານັ້ນແຫຼະທຸກຄົນ ບໍ່ມີເວລາວ່າງ ກໍເລີຍບໍ່ໄດ້ອັບຄລິບໃຫ້ທຸກຄົນ ໃຫ້ FC ໄດ້ເບິ່ງ ຫ່າງຫາຍໄປດົນໆ. ບໍ່ຮູ້ວ່າ FC ກໍຍັງຄິດຮອດຄິດເຖິງກັນຢູ່ບໍ່. ກະ ຝາກທຸກຄົນກົດໄລກົດແຊແດ່ເດີ. ສຳລັບພັນປານີ້ ບ່າວໂດງນີ້ມັກ ມັກເລີຍທຸກຄົນ ກິນຍາມໃດກໍແຊບໆ ກະຈະມັກກິນຜັກແດ່ເປັນອັນນ່າ ຈຳນວນຫຼາຍນະທຸກຄົນເນາະ. ຜັກກັບບ່າວໂດງກໍມັກກິນຂະໜາດ ກິນເອົາກິນເອົາຕອນນີ້ກໍໄດ້. ມີໃຜເຂົ້າມາເບິ່ງກໍຢ່າລືມກົດໄລກົດແຊໃຫ້ແດ່ເດີທຸກຄົນ ເປັນກຳລັງໃຈໃຫ້ເຮົາສອງຄົນແດ່ເດີເນາະ. ຊ່ວງນີ້ກໍຢາກອັນນ່າ ອັບຄລິບລົງຢູ່ ແຕ່ວ່າເອົາລົງໄປກໍບໍ່ມີຄົນເບິ່ງ ກໍເລີຍຄິດບໍ່ຢາກລົງປານໃດ ດົນໆຈັ່ງອັດເທື່ອໜຶ່ງເນາະທຸກຄົນ ເພາະຊ່ອງບໍ່ໜັກ. ນາງເພິ່ນດຽວນີ້ກໍກິນເອົາ ກິນເອົາແລ້ວທຸກຄົນ. ນີ້ບ່າວໂດງກໍຍົກໂປ້ໃຫ້ອີກວ່າ ເຈົ້າເຮັດແຊບວ່າ ເຮັດແຈ່ວ ແຈ່ວນີ້ແຊບຄັກຂະໜາດເດີທຸກຄົນ. ນີ້ນາງເພິ່ນກໍເອົາຜັກ ມີຜັກໃຫ້ເຮົາ ກະພາກ ບ່າວໂດງພາກຄລິບມື້ນີ້ກະເວົ້າ ທັງເວົ້າພາສາລາວແດ່ ພາສາໄທແດ່ ທັງພາສາຜູ້ໄທແດ່ ເພາະວ່າບ່າວໂດງເປັນຄົນຜູ້ໄທນະທຸກຄົນ ກໍເລີຍເວົ້າລາວກໍບໍ່ຢາກແຈ້ງປານໃດ ເວົ້າໄທກໍບໍ່ຢາກແຈ້ງປານໃດ. ຖ້າເວົ້າພາສາບ້ານໂຕເອງກໍໜ້າຈະແຈ້ງຢູ່ທຸກຄົນ. ທຸກຄົນເຄີຍໄດ້ຍິນຄຳນີ້ບໍ່? ໄປຊິເລີ ເຮັດພີເລີ ນີ້ນາ ພາສາບ່າວໂດງທຸກຄົນເອີຍ. ຖ້າທຸກຄົນມັກພາສາບ່າວໂດງກໍຝາກທຸກຄົນຄອມເມັນມາເດີເນາະ. ຄລິບໜ້ານີ້ບ່າວໂດງຈະພາກເປັນພາສາບ່າວໂດງເລີຍ. ນີ້ ກິນໄປກິນມາ ວ້າ ບາດນີ້ຢິບຊິໝົດແລ້ວທຸກຄົນ ຍັງໜ້ອຍດຽວໜຶ່ງ. ນີ້ ເຂົ້າປຸ້ນເຮົາມັນແຫຼວ ມັນເສັ້ນໝຸນເປັນເສັ້ນໝຸນ ກໍເລີຍອັນນ່າ ຈັບກໍຍາກນະທຸກຄົນ ຈັບຍາກໜ້ອຍໜຶ່ງ. ນີ້ ປາເຮົາກໍຍັງໄດ້ໂຫດຽວນີ້ນະ. ກິນແຊບຄັກ ນາງເພິ່ນວ່າ. ກິນເອົາ ກິນເອົາເນາະທຸກຄົນເນາະ. ແຈ່ວກໍຊິຈົນຊິໝົດເລີຍ ແຕ່ເຂົ້າປຸ້ນນີ້ຍັງ ຜັກນີ້ກໍຊິໝົດ ເຂົ້າປຸ້ນນີ້ຍັງຢູ່ທຸກຄົນ ຍັງຫຼາຍຢູ່ ເພາະວ່າມັນກິນຍາກ ມັນໝຸນ ເຮົາກໍຈັບຍາກນະທຸກຄົນ. ສຳລັບໃຜທີ່ເຂົ້າມາເບິ່ງກໍຢ່າລືມກົດໄລກົດແຊໃຫ້ເຮົາແດ່ເດີທຸກຄົນເອີຍ ເພາະວ່າຊ່ວງນີ້ບ່າວໂດງກະຫຍຸ້ງເງກຫຍຸ້ງງານ ກໍເລີຍບໍ່ໄດ້ຊຸມອັບຄລິບ. ຖ້າທຸກຄົນມັກ ຫຼືວ່າມັກຄລິບນີ້ກໍຢ່າລືມກົດໄລກົດແຊ ເປັນປະໂຫຍດໃຫ້ເຮົາແດ່ເນາະທຸກຄົນເນາະ. ເພາະວ່າບ່າວໂດງຊ່ວງນີ້ກໍບໍ່ມີເວລານີ້ແຫຼະທຸກຄົນເອີຍ ເພາະວ່າເຮັດງານນະທຸກຄົນເນາະ ມາເຮັດງານຢູ່ໄທນີ້ລະທຸກຄົນ ຢູ່ສວນ ງານສວນ ກະວຽກປະຈຳກະງານສວນງານຫຍັງ ເຮັດໄປໝົດແຫຼະທຸກຄົນເນາະ ວຽກສວນ ກະຖືວ່າເມື່ອຍແດ່ ແຕ່ກະສູ້ນະທຸກຄົນເນາະ ເຮັດແນວໃດເຮົາບໍ່ມີນະທຸກຄົນ ກະສູ້ຕໍ່ໄປ. ມີໃຜທີ່ກຳລັງທໍ້ກະສູ້ໆເດີທຸກຄົນ. ຄລິບນີ້ກະຝາກໃຫ້ທຸກຄົນອັນນ່າ ກົດໄລກົດແຊໃຫ້ເຮົາແດ່ເນາະ.